ສະບາຍດີ. ພໍແນະນຳຊື່ໄດ້ບໍ່ນໍ? ນ້ອງຊື່ສາວນາງ. ສາວນາງ ອາຍຸຈັກປີນໍດຽວນີ້? 32. 32 ປີ. ຢາກຮູ້ວ່າສາວນາງໄປເຮັດບຸນເນາະ ແລະເຮັດແນວໃດຈຶ່ງວ່າຊ່ວງນີ້ຄືວ່າມີດວງນີ້ລະ ຖືກເລກຕະຫຼອດເນາະ ພໍມີແນະນຳໄດ້ບໍ່ເນາະ? ໜຶ່ງ ເຮົາຈະເຂົ້າວັດຟັງທຳ. ໂດຍ. ແຕ່ລະວັນສິນກໍໃສ່ບາດ. ໂດຍ. ຢາດນ້ຳ. ໂດຍ. ອະໂຫສິກຳໃຫ້ເຈົ້າກຳນາຍເວນ. ໂດຍ. ບໍ່ຈອງກຳບໍ່ຈອງເວນຕໍ່ກັນ. ສິ່ງໃດສິ່ງມາຜ່ານເຂົ້າມາຫາເຮົາ ເຮົາກໍອະໂຫສິກຳໃຫ້ເຂົາ ເພາະເປັນເມດຕາ. ໂອ້ ໂດຍ. ເປັນຫຍັງເນາະສາວນາງຄືວ່າຢາກເຮັດບຸນເນາະ ມີເຫດມີປັດໄຈໃດທີ່ວ່າເຮັດໃຫ້ສາວນາງຢາກເຮັດບຸນແບບຈິງຈັງຫັ້ນນະ ແຕ່ວ່າຈຸດເລີ່ມຕົ້ນເປັນຫຍັງຄືວ່າເຂົ້າວັດຕະຫຼອດເນາະຊ່ວງນີ້? ໜຶ່ງ ກໍລະນີແບບເຮົາຈະຢູ່ ຈະຮອດວັນສິນວັນຫຍັງ ເຮົາຈະມັກຝັນ ຫຼືວ່າຜູ້ມາຂໍສ່ວນບຸນນຳເຮົາເນາະ. ອໍ ແລ້ວເຮົາຈະຝັນແບບເຫັນຜູ້ນັ້ນຜູ້ນີ້ ຫຼືວ່າບໍ່ແມ່ນຍາດຕິພີ່ນ້ອງຫຍັງ ສັບພະສິດທັງຫຼາຍ ແລ້ວເພິ່ນຈະມາແຜ່ສ່ວນບຸນນຳເຮົາ ເຮົາຈຶ່ງໃຈເຮົານີ້ດຶງດູດຢາກໄປວັດ. ອໍ ແຜ່ສ່ວນບຸນກຸສົນໃຫ້ເພິ່ນຫັ້ນນະ. ເຂົ້າໄປວັດກໍຄືສະບາຍໃຈ. ອໍ ສາວນາງນີ້ແມ່ນເຂົ້າວັດຕະຫຼອດນີ້ເກີດຈາກຄວາມຝັນເນາະ ຈິດໃຈກໍຢາກໄປວັດ ແລະເວລາທີ່ສາວນາງຖືກເລກນີ້ແມ່ນມີສິ່ງສັກສິດມາເຂົ້າຄວາມຝັນບໍ່ ຫຼືວ່າໄປຂໍບໍ່ເນາະ ຕາມທີ່ສາວນາງເຄີຍເຮັດ? ອັນວ່າຊິຖືກເລກແລ້ວມີແບບ ຊິໝິ່ນຄືເຮົາຊິຖືກແລ້ວ ເຮົາຕ້ອງຖືກເລກມື້ນີ້. ແລະບັດນີ້ຢາກຖາມສາວນາງວ່າ ບໍ່ເຄີຍບໍ່ ແບບວ່າໄປບົນບານສານກ່າວເນາະ ແບບວ່າເຄີຍບໍ່ ແລະບົນແລ້ວໄດ້ຕາມທີ່ສາວນາງແບບປາດຖະໜາຫັ້ນນະ ມີບ່ອນສັກສິດບ່ອນໃດເນາະ ພໍບອກໄດ້ບໍ່? ສັກສິດນີ້ ສັກສິດໝົດ ຂຶ້ນກັບຈິດໃຈເຮົາ ເຂົ້າບ່ອນໃດ ເຮົາຝັງຢູ່ໃສກະຈິດໃຈເຮົາ. ເວລາອະທິຖານນີ້ຢູ່ບ່ອນທີ່ສັກສິດເນາະ. ແມ່ນ. ສາວນາງນີ້ເວລາຢາກຂໍເລກເວົ້າປະມານໃດເນາະ ພໍບອກໄດ້ບໍ່? ເລື່ອງຂໍເລກຈະແມ່ນສ່ວນຫຼາຍເຮົາຈະບໍ່ໄດ້ຂໍ ຈະແມ່ນແບບວ່າເຮົາໄປເຮັດບຸນສິນຫຍັງແລ້ວເຮົາຈະຝັນ. ອໍ ເຂົ້າມາເອງ. ຄວາມໝາຍຂອງສາວນາງນີ້ແມ່ນເວລາໄປແລ້ວເພິ່ນຊິຈະໄດ້ເລກຕາມຄວາມຝັນເນາະ. ແມ່ນ. ແລະບັດນີ້ຢາກໃຫ້ສາວນາງອະທິບາຍເນາະ ຈຸດເລີ່ມຕົ້ນທີ່ແບບວ່າຢາກເຮັດບຸນ ແລ້ວກະຖືກເລກຕະຫຼອດ. ໜຶ່ງແລ້ວເຮົາກໍເຂົ້າວັດຟັງທຳເນາະ ເຮົາກໍຕັ້ງຈິດຕັ້ງໝັ້ນວ່າ ເຮົາໄປສ້າງບຸນກຸສົນ. ເຮົາບໍ່ໄດ້ຫວັງວ່າ ຢາກໄດ້ບຸນພັນມາ ມີແຕ່ວ່າ ເຮົາຕັ້ງຈິດອະທິຖານແຜ່ບຸນເຈົ້າກຳນາຍເວນ ມີແຕ່ເພິ່ນໃຫ້ໂຊກໃຫ້ລາບເຮົາມາ ເພິ່ນກໍຝັນ ຝັນດີເຮົາກໍສືບໄປຕາມຄວາມຝັນ. ອໍ ແລະຖືກເນາະ. ແມ່ນ. ໂອ້ ໂດຍ ຖ້າຂໍພອນໄດ້ໜຶ່ງຂໍ້ເນາະ ຈາກສິ່ງສັກສິດ ສາວນາງຢາກຂໍຫຍັງເນາະ? ຂໍໃຫ້ຢູ່ດີມີແຮງ. ອໍ ໜ້າທີ່ການງານການເງິນລາບລື່ນ. ສຸຂະພາບແຂງແຮງຫຼັກໆ. ແລະສາວນາງນີ້ບໍ່ມີຄວາມເຊື່ອຫຍັງບໍ່ ຈຶ່ງວ່າຢາກມາເຂົ້າວັດຕະຫຼອດເນາະ? ເຂົ້າວັດເນາະ ຄົນເຮົາເຂົ້າວັດຄືກັນ ແຕ່ວ່າມັນກໍຊິມີຍາກຄົນທີ່ແບບວ່າປະຕິບັດເນາະ ແລ້ວກໍຢາກເຂົ້າຕະຫຼອດແມ່ນບໍ່? ສາວນາງພໍບອກໄດ້ບໍ່? ເຮົາຈະເຂົ້າວັດແມ່ນ ໜຶ່ງ ດົນບັນດານໃຈ ສອງ ມາແລ້ວເຮົາຕັ້ງຈິດອະທິຖານໄປ ແລ້ວເຮົາເຊື່ອຖືໃນສິນທຳ. ແລະສາວນາງໄດ້ອີ່ຫຍັງເນາະ? ຫຼາຍຄົນກໍມັກຕັ້ງຄຳຖາມວ່າເຂົ້າວັດແລ້ວໄດ້ຫຍັງເນາະ? ໄດ້ຄວາມສະບາຍໃຈ. ສະບາຍໃຈ ຄືເຮົາໄປເຮັດຫຍັງກໍລາບ ໂຊກລາບ. ເຮັດຫຍັງກໍໂຊກລາບ ໄດ້ຕາມຄວາມມຸ່ງມາດປາດຖະໜາເຮົາ. ຕໍ່ໄປກໍຢາກຖາມສາວນາງເນາະວ່າ ນັບແຕ່ເຮັດບຸນມາເນາະ ເຮັດແນວໃດຄືວ່າຖືກເລກຕະຫຼອດເລີຍ? ໜຶ່ງ ເຮົາຈະໄປວັດເນາະ. ຈະມັກໄຕ້ທູບໄຕ້ທຽນກໍໄຕ້ທູບໄປນຳ. ອໍ ໂດຍ ເພິ່ນໃຫ້ເລກເດັດ ກໍຊື້ ປີ້ນໄປປີ້ນມາ ກໍພໍໄດ້ຖືກໄປ. ອໍ ຍ້ອນວ່າເຮັດບຸນເນາະ. ແມ່ນ. ຫຼັກໆແມ່ນສ້າງນ້ຳທຳບຸນເນາະ. ແມ່ນ. ຕໍ່ໄປກໍພໍບອກໄດ້ບໍ່ວ່າສະຖານະສາວນາງຫັ້ນເປັນແນວໃດເນາະ ດຽວນີ້ເນາະ ສະຖານະ? ດຽວນີ້ໂສດ. ໂອ້ ຍັງຫາຜູ້ລົມຢູ່. ໃຜສົນໃຈກໍເມັ້ນທັກຫາໄດ້. ອັນພໍບອກໄດ້ບໍ່ວ່າສະເປັກເນາະ? ສະເປັກບໍ່ຕິ ແຕ່ວ່າພໍແຕ່ໃຈດີ ເຂົ້າກັນໄດ້ ໄປນຳກັນໄດ້ ໂອເຄແລ້ວ. ອາຍຸເດ ຢາກໄດ້ຈັກປີເນາະ? ຢາກໄດ້ປະມານ 30 ປາຍ ຫຼື 40 ປາຍ. ຄ່າດອງເດ ຖ້າວ່າມີຄົນສົນໃຈ ຄ່າດອງ? ໃຈຮັກກັນບໍ່ເອົາຄ່າດອງ. ວ້າ ເນາະ ສາວນາງເພິ່ນໃຈດີເນາະ ຄັນເວົ້າກັນ ໃຈດີ ຖືກໃຈເພິ່ນກໍວ່າບໍ່ເອົາຄ່າດອງ ຊ່ອຍກັນ. ເນາະ. ເນາະ. ບາດນີ້ກໍຢາກສອບຖາມຕື່ມວ່າ ສາວນາງຫັ້ນມີເຄື່ອງລາງຂອງຂລັງຫຍັງບໍ່ ທີ່ວ່າເຮັດໃຫ້ສາວນາງເປັນຄົນທີ່ມີສະເໜ່ເນາະ ໄປໃສກໍມີແຕ່ຄົນຮັກຄົນແພງ? ໜຶ່ງ ເຄື່ອງເຮົາບູຊາ ຫຼືວ່າອາຈານເພິ່ນໃຫ້ເນາະ ເຮົາກໍຖືວ່າເປັນສິນ ເປັນບັນດາຈິດໃຈເຮົາບູຊາສິ່ງສັກສິດ ອີ່ຫຍັງບູຊາໄປ. ແມ່ນຫຍັງເນາະລະ ຂອງທີ່ສາວນາງບູຊາຫັ້ນ? ຂອງຂລັງກໍຄືຕະກຸດ ຄັນອາຈານ ຕະກຸດເນາະ ມີຕະກຸດ ແລ້ວມີຫຍັງອີກເນາະ? ມີນວດທາ ມີນວດທາ ຂອງໃຫ້ໂຊກໃຫ້ລາບ. ໂດຍ ແມ່ນ ເຮົາຈະເຊື່ອຖືແນວນັ້ນ. ແລ້ວບັດນີ້ສາວນາງເຮັດອາຊີບຫຍັງເນາະດຽວນີ້? ດຽວນີ້ບໍ? ແມ່ນ ບໍລິຫານໂຮງແຮມ. ໂອ້ ເຮັດວຽກຢູ່ເຄົາເຕີເດີທຸກຄົນເນາະ ສາວນາງເພິ່ນເຮັດ ມາແວ່ຫາໄດ້ ສາວນາງເພິ່ນເຮັດ ຍິນດີຕ້ອນຮັບເດີ. ໂຮງແຮມເພິ່ນຊື່ຫຍັງເນາະ ໂຮງແຮມນີ້ເນາະ? ໂຮງແຮມພູຂັນຄຳ. ໂດຍ ໂຮງແຮມພູຂັນຄຳ ຍິນດີຕ້ອນຮັບ. ເຮັດວຽກຢູ່ນີ້ເນາະ ແມ່ນ ເຊິ່ງເພິ່ນກໍເປັນຄົນທີ່ໜ້າສົນໃຈ ແລະ ມັກເລື່ອງທາງສາສະໜາ ແລະ ເປັນຄົນທີ່ແບບມີໂຊກມີລາບ ແລະ ເປັນຄົນໂສດເນາະ ແລະ ເປັນໂສດ. ຖ້າຜູ້ໃດທີ່ວ່າສົນໃຈກະຄອມເມັນເນາະ ເພື່ອຊິໄດ້ຝາກຊ່ອງເຟສບຸກໃຫ້ເນາະ ຊ່ອງທາງທາງເຟສບຸກ. ແລະ ສາວນາງຢາກແນະນຳຫຍັງຕື່ມບໍ່ ສຳລັບຜູ້ທີ່ມັກໃນເລື່ອງພຸດທະສາສະໜາເນາະ ຢາກໃຫ້ເຂົ້າມາ ຢາກມາກາບມາໄຫວ້ ຢາກໃຫ້ສະບາຍໃຈເນາະ? ໜຶ່ງເນາະ ຄືເຮົາບໍ່ສະບາຍໃຈ ຄົນເຮົາຈະມັກເຂົ້າໄປວັດ ເຮົາກໍເຊື່ອແຫຼະ ເຮົາເຂົ້າໄປແລ້ວດີຕໍ່ໃຈ ດີຕໍ່ໃຈ ຫຼືເຂົ້າໄປແລ້ວສະບາຍໃຈ ກໍໄດ້ຜົນທາງດ້ານຈິດໃຈ ແລ້ວແຕ່ຜູ້ຄິດ ຜູ້ເຊື່ອຖື ແຕ່ວ່າເຮົານີ້ເຊື່ອຖື 100% ເຂົ້າວັດເຂົ້າທຳນີ້ ຖືວ່າໂຊກລາບ ຈິດໃຈເປັນໄຟກັບເປັນນ້ຳໄດ້.